ລົດໄຟ EMU ຂະບວນລ້ານຊ້າງນີ້ ໄດ້ນຳໃຊ້ເຕັກນິກທີ່ທັນສະໄໝຂອງລົດໄຟ EMU ຂະບວນຟູຊິງ ເຊິ່ງເປັນລົດໄຟລຸ້ນ CR200J ຂອງ ສປ ຈີນ. ການອອກແບບ ແລະ ຜະລິດດ້ວຍແນວຄວາມຄິດທີ່ທັນສະໄໝ, ມີລັກສະນະສາກົນ, ພ້ອມທັງເໝາະສົມກັບສະພາບແວດລ້ອມທຳມະຊາດຂອງປະເທດລາວ ແລະ ເງື່ອນໄຂສະພາບແວດລ້ອມທາງວັດທະນະທຳຂອງລາວ. ລົດໄຟ EMU ປະກອບດ້ວຍຫົວຈັກຂັບເຄື່ອນ ແລະ ຕູ້ໂດຍສານ, ມີນ້ຳໜັກລວມ 78 ໂຕນ, ມີຄວາມຍາວ 233 ແມັດ, ຕູ້ລົດໄຟສູງ 4 ແມັດ 43 ຊັງຕີ, ເປັນຮູບຊົງກອງ, ຄວາມກວ້າງ 3 ແມັດ 36 ຊັງຕີ, ມີຄວາມໄວ 160 ກິໂລແມັດຕໍ່ຊົ່ວໂມງ, ໂດຍໃຊ້ພະລັງງານໄຟຟ້າ. ນຳໃຊ້ລະບົບຂັບເຄື່ອນດ້ວຍໜຶ່ງຈັກຂັບເຄື່ອນແປດຕູ້, ລວມເປັນເກົ້າຕູ້ ແລະ ສາມາດຂັບໄດ້ທັງສອງສົ້ນ. ໃນນັ້ນ, ຕູ້ບ່ອນນັ່ງປະເພດທີ 1 ຫຼື ຫ້ອງ VIP ສາມາດບັນຈຸຜູ້ໂດຍສານໄດ້ 56 ບ່ອນນັ່ງ ແລະ ຕູ້ທຳມະດາ 662 ບ່ອນນັ່ງ, ສາມາດບັນຈຸໄດ້ 720 ຄົນ, ເຊິ່ງອອກແບບໂດຍບໍລິສັດ CRRC ຂອງຈີນ. ຢູ່ພາຍໃນລົດໄຟຍັງປະກອບມີຫ້ອງຕັ່ງນັ່ງທຳມະດາ, ຫ້ອງຕັ່ງນັ່ງ VIP ແລະ ຫ້ອງຕັ່ງນັ່ງທຳມະດາ ລວມກັບຫ້ອງອາຫານ, ລວມເປັນສາມປະເພດຫ້ອງ. ຕັ່ງນັ່ງຜູ້ໂດຍສານແມ່ນໄດ້ຕັ້ງປັກສຽບ ແລະ ຫົວ USB ຕາມມາດຕະຖານຂອງລາວ ແລະ ຈີນ ເພື່ອອຳນວຍຄວາມສະດວກໃຫ້ຜູ້ໂດຍສານສາມາດສາກໄຟໄດ້. ຢູ່ຕໍ່ໜ້າຕັ່ງນັ່ງຂອງຜູ້ໂດຍສານ ຍັງມີແຜ່ນໂຕະນ້ອຍທາງໜ້າ. ຕັ່ງນັ່ງສາມາດປັບອຽງເທິງໄດ້ຕາມມຸມຕ້ອງການຂອງສະລີລະຮ່າງກາຍ. ຢູ່ກ້ອງຊັ້ນວາງກະເປົາກໍຍັງໄດ້ຕິດຕັ້ງໄຟຫຼີດ ເພື່ອເຮັດໃຫ້ຜູ້ໂດຍສານສາມາດຊອກຫາບ່ອນນັ່ງຂອງຕົນເອງໄດ້ຢ່າງສະດວກສະບາຍ ແລະ ໄວຂຶ້ນ. ນອກຈາກນີ້, ທີມງານອອກແບບລົດໄຟຂອງບໍລິສັດອອກແບບລົດໄຟຈີນ ໄດ້ປັບປຸງມາດຕະຖານລະດັບຄວາມໜາແໜ້ນຂອງອາກາດຂອງຕົວລົດ ເຊັ່ນວ່າ ແອ, ປະຕູ, ປ່ອງຢ້ຽມ, ກັນລົມ ແລະ ຍັງໄດ້ຍົກສູງມາດຕະຖານຄວາມໜາຂອງອາກາດພາຍໃນຕົວລົດນຳອີກ ແລະ ຍັງໄດ້ຕິດຕັ້ງເຄື່ອງປ້ອງກັນຄວາມດັນຂອງລະບົບແອ, ຫຼຸດຜ່ອນລະດັບຄວາມດັນຂອງອາກາດໃນລົດ ໃນເວລາລົດແລ່ນຜ່ານອຸໂມງ ເພື່ອຄວາມສະດວກສະບາຍຂອງຜູ້ໂດຍສານ. ການອອກແບບຫ້ອງຂັບໂຊເຟີ ແມ່ນອີງໃສ່ຈຸດພິເສດສະພາບແວດລ້ອມຂອງລາວ. ການຕົກແຕ່ງພາຍໃນຫ້ອງຂັບແມ່ນໄດ້ນຳໃຊ້ແບບກັນສະທ້ອນແສງ ເພື່ອຍົກສູງຄວາມສະບາຍໃຫ້ກັບໂຊເຟີ ແລະ ຍົກສູງລະດັບລະບົບແອດ້ວຍແອປະເພດຕັ້ງໃນການປັບອຸນຫະພູມໃນຫ້ອງໂຊເຟີ. ສຳລັບພາສາໜ້າຈໍບັນຊາລົດ, ການຂັບຂີ່ມີສອງພາສາ, ມີປຸ່ມກົດປັບປ່ຽນທຸກຢ່າງໄດ້. ໜ້າຈໍສະແດງເວລາຂອງສອງປະເທດລາວ ແລະ ຈີນ, ມີປຸ່ມຟັງຊັນ, ໂມງວັດ, ປຸ່ມກົດຕ່າງໆ ລ້ວນແຕ່ມີສອງພາສາ, ເຊິ່ງສາມາດອຳນວຍຄວາມສະດວກໃຫ້ໂຊເຟີລາວ ແລະ ຈີນ ໃນການນຳໃຊ້ໄດ້ຢ່າງງ່າຍດາຍ. ຂະບວນລົດໄຟແມ່ນນຳໃຊ້ລະບົບເບກ, ເຊິ່ງສາມາດໝູນໃຊ້ພະລັງງານຄືນໄດ້. ລະບົບຄວບຄຸມລົດ, ລະບົບສັບປ່ຽນໄຟຟ້າຂັບເຄື່ອນ, ລ້ວນນຳໃຊ້ການອອກແບບຍົກສູງສະມັດຕະພາບຂອງລົດ. ສຳລັບແນວຄວາມຄິດການອອກແບບພາຍນອກຂອງ EMU ຂະບວນລ້ານຊ້າງນີ້, ທ່ານ ຈີ ກົວຈຽງ ຜູ້ອຳນວຍການບໍລິຫານບໍລິສັດລົດໄຟສາກົນຈີນຈຳກັດ ແລະ ທັງເປັນປະທານບໍລິສັດທາງລົດໄຟລາວຈີນຈຳກັດ ໄດ້ໃຫ້ຮູ້ວ່າ. 南昌号动车组车体外形呈流线型。 ການອອກແບບພາຍນອກຂອງ EMU ຂະບວນລ້ານຊ້າງນີ້ ແມ່ນມີລັກສະນະລຽບງ່າຍ, ເຊິ່ງປະກອບມີສາມສີ ຄືສີຂອງທຸງຊາດລາວ, ມີສີແດງ, ສີຟ້າ ແລະ ສີຂາວ. ເຊິ່ງສີແດງໝາຍເຖິງເລືອດຂອງນັກຮົບປະຕິວັດລາວ, ສີຟ້າໝາຍເຖິງຄວາມອຸດົມສົມບູນຂອງທຳມະຊາດ ແລະ ສິ່ງແວດລ້ອມ, ສ່ວນສີຂາວໝາຍເຖິງຄວາມສາມັກຄີຂອງປະຊາຊົນລາວ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ປຽບດັ່ງດວງເດືອນສີຂາວ. ແລະ ລົດໄຟຂະບວນລ້ານຊ້າງນີ້ມີຄວາມໝາຍວ່າ ຊື່ລ້ານຊ້າງແມ່ນມີຕົ້ນກຳເນີດມາຈາກຊື່ເດີມຂອງປະເທດລາວ ກໍຄືອານາຈັກລ້ານຊ້າງ ແລະ ແມ່ນ້ຳລ້ານຊ້າງໄດ້ໄຫຼຜ່ານປະເທດຈີນ ແລະ ປະເທດລາວ, ເຊິ່ງໝາຍຄວາມວ່າສອງປະເທດເປັນເພື່ອນບ້ານທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ, ຄູ່ຮ່ວມມືທີ່ດີ ຢູ່ຕາມສາຍນ້ຳດຽວກັນ. ສ່ວນການອອກແບບພາຍໃນ ນອກຈາກຈະສະອາດທັນສະໄໝແລ້ວ, ຍັງປະກອບດ້ວຍຫ້ອງສະບຽງອາຫານ, ຫ້ອງນ້ຳ ແລະ ວັດຖຸອຸປະກອນຕ່າງໆ ເພື່ອອຳນວຍຄວາມສະດວກໃຫ້ແກ່ຜູ້ໂດຍສານ. ການອອກແບບພາຍໃນແມ່ນໄດ້ນຳໃຊ້ຄຸນລັກສະນະຂອງດອກຈຳປາ, ລາຍຜ້າຂອງລາວ, ເຊິ່ງສະແດງໃຫ້ເຫັນເຖິງເອກະລັກວັດທະນະທຳພິເສດສະເພາະຂອງລາວ, ກິ່ນຫອມດອກຈຳປາ ແລະ ການອອກແບບພາຍໃນຂອງລົດໄຟຂະບວນນີ້ ແມ່ນໄດ້ຮັບຮອງເອົາຫົວຂໍ້ການອອກແບບ ຈຳປາທຽນຊຽງ ແລະ ຈິນຊິວຈຽງຊານ. ພາຍໃນຂອງຈຳປາທຽນຊຽງ ໄດ້ຖືກອອກແບບດ້ວຍລວດລາຍຂອງດອກໄມ້ປະຈຳຊາດລາວທີ່ກຳລັງເປ່ງບານ. ດອກຈຳປາເປັນສີພື້ນຫຼັງ, ມັນໝາຍເຖິງວິໄສທັດຂອງຄົນລາວ ເພື່ອຊີວິດທີ່ດີໃນອະນາຄົດ ແລະ ມິດຕະພາບລະຫວ່າງປະຊາຊົນຈີນລາວທີ່ບໍ່ເຫັນແກ່ຕົວ ແລະ ບໍລິສຸດສົດໃສ. 动车组内饰呢，采用占巴天香。 ນອກຈາກນີ້, ການອອກແບບພາຍໃນຈິນຊິວຈຽງຊານ ແມ່ນອີງໃສ່ລວດລາຍຂອງລາວເປັນສີພື້ນຫຼັງ, ເຊິ່ງໄດ້ປະສົມປະສານກັບວັດທະນະທຳດັ້ງເດີມຂອງຈີນ ແລະ ລາວ, ຄວາມງາມຂອງທຳມະຊາດ ແລະ ຄວາມເຊື່ອທາງສາສະໜາເຂົ້າກັນຢ່າງກົມກືນ. ລົດໄຟມີຮູບຊົງກອງທັນສະໄໝນີ້ ໄດ້ເພີ່ມຄວາມກວ້າງຂອງຕັ່ງນັ່ງ ແລະ ຊ່ອງທາງຍ່າງຂອງຫ້ອງຜູ້ໂດຍສານ ເພື່ອສະໜອງບັນຍາກາດ ແລະ ສະພາບແວດລ້ອມທີ່ສະດວກສະບາຍໃຫ້ແກ່ຜູ້ໂດຍສານໃນລະຫວ່າງການເດີນທາງ. EMU ຂະບວນລ້ານຊ້າງ ມີຕູ້ໂດຍສານທີ່ກວ້າງຂວາງ, ປັບອຸນຫະພູມ, ປັບອາກາດໄດ້ ແລະ ມີບ່ອນນັ່ງທີ່ອອກແບບໃຫ້ເຂົ້າກັບຮ່າງກາຍ, ມີຕູ້ວາງອາຫານ, ເຄື່ອງເຮັດກາເຟ, ເຕົາໄມໂຄຣເວບ ແລະ ອຸປະກອນອື່ນໆ, ເຊິ່ງສາມາດຕອບສະໜອງຄວາມຕ້ອງການຂອງຜູ້ໂດຍສານສຳລັບອາຫານ ແລະ ກະການພັກຜ່ອນ. ການສະແດງຂໍ້ມູນຜູ້ໂດຍສານ, ໜ້າຈໍໂທລະໂຄ່ງ ແລະ ກະເຄື່ອງໝາຍການບໍລິການ ແມ່ນໄດ້ໃຊ້ທັງໝົດສາມພາສາ, ມີພາສາລາວ, ພາສາຈີນ ແລະ ພາສາອັງກິດ. ຢູ່ໃນຕູ້ທີ 4 ມີພື້ນທີ່ບໍ່ມີສິ່ງກີດຂວາງ, ມີບ່ອນນັ່ງ ແລະ ຮາວທີ່ບໍ່ມີສິ່ງກີດຂວາງ, ຫ້ອງນ້ຳຄົນພິການ, ປຸ່ມໂທ SOS, ໜັງສືແນະນຳ, ຕົວໜັງສືນູນ, ປ້າຍ ແລະ ກະສິ່ງອຳນວຍຄວາມສະດວກອື່ນໆ ໃນການເດີນທາງຂອງຄົນພິການ. 中老铁路磨丁到万兴段全长呢是422公里。 ເສັ້ນທາງລົດໄຟລາວຈີນມີຄວາມຍາວທັງໝົດ 422 ກິໂລແມັດ. ມັນໄດ້ຖືກອອກແບບ ແລະ ກໍ່ສ້າງດ້ວຍມາດຕະຖານທາງລົດໄຟຂອງຈີນ ແລະ ເຊື່ອມຕໍ່ໂດຍກົງກັບເຄືອຂ່າຍທາງລົດໄຟຂອງຈີນ, ພາຍໃຕ້ການຕັດສິນໃຈ ແລະ ເອົາໃຈໃສ່ຂອງຜູ້ນຳທັງສອງປະເທດ. ຫຼັງຈາກຜູ້ກໍ່ສ້າງຫຼາຍໝື່ນຄົນທີ່ຢູ່ລາວ ແລະ ຢູ່ຈີນ ບາກບັ່ນສູ້ຊົນທໍລະຫົດອົດທົນ, ປັດຈຸບັນ ສະຖານີລົດໄຟລາວຈີນ ເຊັ່ນ ອຸມົງ, ຂົວ, ລວມທັງລະບົບຕ່າງໆ ໄດ້ສຳເລັດທັງໝົດແລ້ວ. ໂຄງການແມ່ນສຳເລັດໂດຍພື້ນຖານ. 标志着中老铁路呢，朝着年底高质量的开通运营目标又迈出了坚实的一步。